ໃນບົດສາລະຄະດີທີ່ໄດ້ກ່າວມາແລ້ວນັ້ນ, ພວກເຮົາພໍຈະໃຫ້ຂໍ້ສັງເກດເຫັນໄດ້ວ່າ ຖ້າແມ່ນທຸງຊ້າງສາມສຽນເກີດຂຶ້ນໃນສະໄໝພະລາຊະອານາຈັກລາວ ຄ.ສ. 1949 ທີ່ອ້າງເຖິງຫຼັກຖານເມືອງລາວສາມອານາຈັກ ຄື ອານາຈັກຫຼວງພະບາງ, ອານາຈັກວຽງຈັນ ແລະ ອານາຈັກຈຳປາສັກ ມາໂຮມເປັນອັນໜຶ່ງອັນດຽວກັນແທ້ນັ້ນ. ຂໍໃຫ້ທັດສະນະຂໍ້ຄິດໄວ້ເປັນຫຼາຍໃນຄື ໜຶ່ງ ຄົນເກົ່າແກ່ຜູ້ຊົງຄຸນວຸດທິອາວຸໂສລຸ້ນລັດຖະບານດັ່ງກ່າວນີ້ ປັດຈຸບັນຍັງມີຊີວິດຢູ່ຈຳນວນຫຼາຍທ່ານ ເປັນຫຍັງບໍ່ຮູ້ຄວາມໝາຍຂອງສົມບັດທຸງຊາດຂອງຕົນເອງ ແລະ ເປັນຫຍັງກຳມະການຜູ້ແຕ້ມແຕ່ງທຸງນີ້ຂຶ້ນມາ ຈຶ່ງປະຊ່ອງວ່າງໃຫ້ບຸກຄົນລຸ້ນຫຼັງໄດ້ມີກັງຂາວິຕາລະນີມາຮອດທຸກວັນນີ້. ສອງ ຖ້າການນຳພາຂອງລັດຖະບານພະລາຊະອານາຈັກລາວ ປີ ຄ.ສ. 1949 ຕັ້ງແຕ່ຂັ້ນພະມະຫາກະສັດລົງມາເຖິງປະຊາລາຊະດອນ ເຂົ້າໃຈຄວາມໝາຍຂອງຊ້າງສາມສຽນ, ເສດຖະສັດເຈັດຊັ້ນ, ປັນຈະຖັນຫ້າທ່ານ ແລະ ຄວາມເປັນມະນຸດຊາດຫ້າປະການ ຈຶ່ງບໍ່ມີການເຜີຍແຜ່ ແລະ ເປັນຫຍັງຕົວອັກສອນລາວເຄົ້າມູນ 41 ຕົວ ແລະ ອັກສອນປະສົມເຈັດຕົວ ເຊິ່ງລວມແລ້ວເປັນ 48 ຕົວນັ້ນ ອັນມີຄວາມໝາຍອັນອ່ອນຊ້ອຍສົມບູນມາແຕ່ການປົກຄອງຂອງສະໄໝຂອງຂຸນຫຼວງລີເມົາ ປີ ພ.ສ. 236 ນັ້ນ ຈຶ່ງຖືກຕັດຮອນລົງມາເປັນ 27 ຕົວ ຕາມພະລາຊະອົງການເລກທີ 10 ຊຶ່ງເຊັນຮັບຮູ້ໂດຍພະນະທ່ານ ຍຸຍ ອະໄພ ໃນເດືອນກໍລະກະດາ 13 ຄ.ສ. 1961 ນັ້ນ. ທັງໆທີ່ຮູ້ ແລະ ເຂົ້າໃຈດີແລ້ວວ່າ ທຸງຊ້າງສາມສຽນນັ້ນ ເປັນສັນຍະລັກ, ເອກະລັກ ແລະ ຄວາມໝາຍໃນລະບົບການປົກຄອງແບບລາວຂອງຕົນເອງຢ່າງລະອຽດອ່ອນ ແລະ ຈົບງາມດີທຸກປະການຢູ່ແລ້ວ. ສາມ ອີງຕາມຫຼັກຖານທາງດ້ານປະຫວັດສາດທີ່ພິຈາລະນາໂດຍທ່ານອາຈານມະຫາສີລາ ວິລະວົງ ໃຫ້ກະຊວງສຶກສາທິການຂອງລັດຖະບານພະລາຊະອານາຈັກລາວ ແລະ ປະຫວັດສາດລາວ ຕັ້ງແຕ່ ຄ.ສ. 1947 ຫາ 1965 ທີ່ຂຽນ ແລະ ພິຈາລະນາໂດຍ ດຣ. ຄຳພາ ສີລາວົງ ແລະ ທ່ານພະຍາສີທັດ ສິດທິບູນນັ້ນ ຖືວ່າຄະນະລັດຖະບານລາວອິດສະຫຼະ ໂດຍສະເພາະແລ້ວແມ່ນສະເດັດເຈົ້າເພັດຊະລາດ ຍິ່ງບໍ່ມີສ່ວນໃນເລື່ອງທຸງຊາດກາຊ້າງສາມສຽນນັ້ນເສຍເລີຍ. ເພາະຄະນະລັດຖະບານຂອງພະອົງມີທຸງກາວວົງເດືອນທີ່ພັກ ສປປ ລາວ ນຳໄປໝູນໃຊ້ຢູ່ໃນທຸກວັນນີ້. ສະນັ້ນ ຂໍຝາກຂໍ້ຄິດນີ້ໄວ້ນຳນັກປະຫວັດສາດ, ນັກຂຽນ, ນັກຄົ້ນຄວ້າ, ນັກປາດອາຈານ, ນັກສຶກສາ, ປັນຍາຊົນ ແລະ ສາມັນຊົນລາວທຸກທົ່ວໜ້າ ບໍ່ວ່າຢູ່ພາຍໃນ ຫຼື ນອກປະເທດດ້ວຍ. ອີງຕາມຫຼັກລັດຖະທຳມະນູນຂອງຄະນະລັດຖະບານພະລາຊະອານາຈັກລາວ ປີ ຄ.ສ. 1949 ມາດຕາ 2 ແລະ ຄຳຖະແຫຼງການພາກທົ່ວໄປຂອງຄະນະລັດຖະບານພະລາຊະອານາຈັກລາວ ຄັ້ງປະຕິຮູບການປົກຄອງ ເມື່ອວັນທີ 9 ເດືອນມິຖຸນາ ພ.ສ. 2555 ຈູນ 9 2012 ແລະ ຂໍ້ທີ 4 ໄດ້ມີໃຈຄວາມເປັນອັນດຽວກັນວ່າ ທຸງຊາດລາວເປັນທຸງພື້ນສີແດງ ຢູ່ໃຈກາງມີຮູບຊ້າງເຜືອກສາມສຽນຕາມປະເພນີ ຕາມປະເພນີ ຍ່ອງຢູ່ເທິງແທ່ນຫ້າທ່ານ ແລະ ກັ້ງດ້ວຍເສດຖະສັດເຈັດຊັ້ນ ຊຶ່ງເຕັມໄປດ້ວຍຄວາມໝາຍອັນສົມບູນແບບໃນລັດທິການປົກຄອງຂອງລາວ. ຂໍ້ທີ 8 ໃນນະໂຍບາຍການຕ່າງປະເທດຂອງຄະນະລັດຖະບານພະລາຊະອານາຈັກລາວ ສະໄໝປະຕິຮູບການປົກຄອງ ແລະ ລະບົບການທຳງານ ຍັງໄດ້ກ່າວຕໍ່ໄປອີກວ່າ, ລັດຖະບານພະລາຊະອານາຈັກລາວ ເປັນລັດຖະບານທີ່ຖືກຕ້ອງຕາມກົດໝາຍ ແລະ ເປັນສະມາຊິກຂອງອົງການສະຫະປະຊາຊາດ. ທຸງຊາດລາວທີ່ມີຮູບຊ້າງສາມສຽນ ໄດ້ຖືກນຳໄປປະດິດສະຖານໄວ້ຢູ່ທີ່ເທິງດວງຈັນ ໂດຍນັກອະວະກາດຄົນອາເມລິກັນຊື່ ນີລ ອາມສະຕຣອງ ໃນວັນທີ 21 ເດືອນກໍລະກະດາ ຄ.ສ. 1969 ຫຼື ຈຸລາຍ 21 1969 ພ້ອມດ້ວຍທຸງຊາດຂອງບັນດາສະມາຊິກອົງການສະຫະປະຊາຊາດທັງຫຼາຍດ້ວຍ. ຍ້ອນເຫດ ແລະ ຜົນທີ່ກ່າວມາແລ້ວຂ້າງເທິງນັ້ນ, ຈຶ່ງພໍສະຫຼຸບໄດ້ວ່າ ທຸງກາຊ້າງສາມສຽນທີ່ຕັ້ງຢູ່ເທິງແທ່ນຫ້າຖານ ແລະ ກັ້ງດ້ວຍເສດຖະສັດເຈັດຊັ້ນນັ້ນ ເກີດກ່ອນລັດຖະບານພະລາຊະອານາຈັກລາວມາແລ້ວຫຼາຍກວ່າ 3000 ປີ, ຕາມຫຼັກຖານ ແລະ ເຫດຜົນທີ່ກ່າວຂ້າງເທິງນັ້ນທຸກປະການ. ຊາດລາວໄດ້ເຄົາລົບບູຊາເຄື່ອງໝາຍດັ່ງກ່າວນີ້ເປັນອະມະຕະຕະຫຼອດມາທຸກຍຸກທຸກສະໄໝການປົກຄອງ ແລະ ຍັງມີຄວາມຍິນດີສືບທອດຮອດກຸນລະບຸດລູກຫຼານຕໍ່ໄປຢ່າງບໍ່ມີການສິ້ນສຸດ. ໂດຍສະເພາະແມ່ນໃນສະໄໝການປົກຄອງຂອງພະເຈົ້າຟ້າງຸ່ມມະຫາລາດ, ພະເຈົ້າໄຊຍະເສດຖາ, ພະເຈົ້າສຸລິຍະວົງສາ ແລະ ພະເຈົ້າອານຸວົງ, ຍິ່ງມີຄວາມເອົາໃຈໃສ່ຕໍ່ພາລະໜ້າທີ່ທັງໝົດທີ່ກ່າວແລ້ວຂ້າງເທິງນັ້ນ, ດັ່ງເຮົາຈະເຫັນໄດ້ໃນປະຫວັດສາດລາວສະໄໝການປົກຄອງຂອງພະເຈົ້າສຸລິຍະວົງສາ ຈາກຜົນງານການບັນທຶກຂອງພໍ່ຄ້າຊາວໂຮແລນ ຊື່ ວັນ ວູສຕັອບ ເປັນຕົ້ນ. ນອກໄປຈາກນີ້, ຖ້າທ່ານເດີນທາງໄປວັດພູຈຳປາສັກພາກໃຕ້ຂອງປະເທດລາວ, ເມື່ອທ່ານຂຶ້ນໄປນະມັດສະການຜາສາດຫີນວັດພູ, ທ່ານກໍຈະເຫັນຮູບຊ້າງສາມສຽນນັ້ນ ຢູ່ທີ່ເທິງປາກປະຕູທາງເຂົ້າພຸດທະສີມານັ້ນເໝືອນກັນ. ທ່ານພີ່ນ້ອງລາວເຂົ້າໜຽວ ແລະ ພົນລະເມືອງລາວລ້ານຊ້າງທັງສອງຟາກຝັ່ງແມ່ນ້ຳຂອງແຕ່ເໜືອຕະຫຼອດໃຕ້ທີ່ເຄົາລົບ ແລະ ຮັກແພງທຸກທ່ານ. ພວກເຮົາເປັນຄົນສະຫຼາດ, ມີຄວາມສາມາດ ແລະ ເປັນຊາຕາບຸດ ຫຼື ອະພິຊາຕາບຸດຂອງບັນພະບຸລຸດລາວ ອັນມີຂຸນຫຼວງລິເມົາ, ຟ້າງຸ່ມ, ຂຸນບຸນລົມ ແລະ ສຸລິຍະວົງສາມາແລ້ວໝົດທຸກທ່ານ. ເຖິງເວລາແລ້ວທີ່ພວກເຮົາທັງໝົດຈະຕ້ອງຕອບແທນບຸນຄຸນເຂົ້າຖ້ວຍກ້ວຍໜ່ວຍຂອງພໍ່ແມ່ ດ້ວຍການປົກປ້ອງຮັກສາຊັບສິນສົມບັດອັນດີງາມຂອງພວກເພິ່ນ ໃຫ້ຍືນຍົງຄົງຖາວອນຊົ່ວຟ້ານິລັນດອນ, ເໝືອນຄຳສອນຂອງເຖົ້າແກ່ບູຮານໄດ້ກ່າວໄວ້ວ່າ, ໝົດດົງແລ້ວຍັງເຫຼົ່າ, ໝົດເຖົ້າເກົ່າແລ້ວຍັງລູກຍັງຫຼານ. ທຸກຄົນເຮົາໄດ້ຜ່ານການໄດ້ຍິນໄດ້ຟັງໂອວາດຄຳສັ່ງສອນ ອັນເປັນພອນແກ້ວພອນທິບທີ່ສະໜິດແໜ້ນລົງໃນແນວຄິດ ແລະ ຈິດໃຈຂອງທຸກທ່ານ, ນັ້ນກໍຄື ພະເຈົ້າຟ້າງຸ່ມມະຫາລາດ ຜູ້ກອບກູ້ກຽດ ແລະ ສັກສີຄວາມເປັນລາວແຜ່ນດິນລ້ານຊ້າງ ໃຫ້ມີຊື່ສຽງກ້ອງກັງວານໃນປະຫວັດສາດມາຮອດປັດຈຸບັນ. ບົດໜຶ່ງໄດ້ກ່າວວ່າ, ແຜ່ນດິນລາວລ້ານຊ້າງມີຄວາມພູມໃຈທີ່ໄດ້ພວກທ່ານນັ້ນມາເປັນພົນລະເມືອງລ້ານຊ້າງ. ການທີ່ຈະສ້າງແຜ່ນດິນລ້ານຊ້າງໃຫ້ຈະເລີນຮຸ່ງເຮືອງ ຫຼື ຄວາມຈິບຫາຍວາຍວອດນັ້ນ ບໍ່ຂຶ້ນກັບແຜ່ນດິນລ້ານຊ້າງ, ມັນຂຶ້ນກັບຕົວຂອງທ່ານເອງເທົ່ານັ້ນ. ແຕ່ສິ່ງໜຶ່ງສຳຄັນທີ່ເຮົາພະອົງຂໍເຕືອນນັ້ນກໍຄື, ຖ້າທ່ານບໍ່ພູມໃຈໃນຄວາມເປັນພົນລະເມືອງດີຂອງລາວລ້ານຊ້າງຕົນເອງແລ້ວ, ທ່ານສາມາດຂາຍຕົວຂອງທ່ານເອງເປັນພໍ່ຈ້າງນາງເລງໄດ້, ຖ້າບໍ່ຄິດເຖິງໄພພະຍາດມາເຖິງຊີວິດຕົນ, ສຸຂະພາບ, ຄອບຄົວ ແລະ ວົງຕະກຸນ. ແຕ່ສິ່ງໜຶ່ງ ທີ່ເຮົາພະອົງຫ້າມເດັດຂາດນັ້ນກໍຄື ຫ້າມຂາຍຊາດ, ຂາຍສັງຄົມ, ຂາຍດິນດອນຕອນຫຍ້າ, ຂາຍອະນາຄົດຂອງລູກຫຼານ, ເພາະສົມບັດເຫຼົ່ານັ້ນເປັນສົມບັດຂອງຊາດ ແລະ ມະຫາຊົນທົ່ວໜ້ານັ້ນເອງ. ການທີ່ນຳເອົາສາລະຄະດີນີ້ມາກ່າວສູ່ທ່ານຟັງເພື່ອປະດັບຄວາມຮູ້ວິຊານັ້ນ ກໍເພື່ອຢາກໃຫ້ທ່ານໄດ້ມີໂອກາດໃຊ້ສະຕິປັນຍາຄົ້ນຄິດພິຈາລະນາ ດ້ວຍການສຳນຶກຕຶກຕອງຫາເຫດແລະຜົນ ບົນເສັ້ນທາງຂອງຫຼັກຖານ ແລະ ບ່ອນມາຂອງຄວາມເປັນຈິງ. ຖ້າເຫັນວ່າສິ່ງດັ່ງກ່າວນີ້ເປັນປະໂຫຍດແກ່ຊາດ, ສັງຄົມ ແລະ ຊີວິດຂອງຕົນເອງ ຫຼື ຄອບຄົວແລ້ວ, ທ່ານກໍບໍ່ຄວນແປ້ວແນວຄິດ ແລະ ຈິດໃຈ ໂດຍການນຳໄປປະພຶດປະຕິບັດແກ່ຊີວິດຕົນເອງ ຫຼື ອະນາຄົດຂອງລູກຫຼານ. ຖ້າເຫັນວ່າເປັນມານຂອງສັງຄົມ ຫຼື ບໍ່ເໝາະສົມໃນການເປັນປະໂຫຍດແລ້ວ, ຂໍໃຫ້ທ່ານນັ້ນຈົ່ງຖິ້ມໃສ່ຕົມຖົມໃສ່ນ້ຳໄປເສຍ. ສ່ວນຕົວຂອງຜູ້ຂ້າ ຫຼື ຂ້ານ້ອຍ ດອກເຕີ ຄຳພາ ສີດາວົງ ແລ້ວ ເປັນພຽງແຕ່ຜູ້ລາຍງານ. ເລື່ອງຈະເຊື່ອຫຼືບໍ່ນັ້ນ ແມ່ນຂຶ້ນກັບເຫດແລະຜົນ ຫຼື ສັດທາຂອງຜູ້ສະດັບຮັບຟັງເທົ່ານັ້ນເອງ. ທ້າຍທີ່ສຸດ, ປາດຖະໜາໃຫ້ທ່ານຜູ້ຟັງທັງໃນທີ່ນີ້ ແລະ ຢູ່ບ້ານເຮືອນ ຈົ່ງເບີກບານມ່ວນຊື່ນ ແລະ ແຈ່ມໃສ ໂດຍການປາສະຈາກຫວັດໄອໄຂ້ເຈັບນານາປະການ. ຊາດ ແລະ ລູກຫຼານລາວ ຈົ່ງໝັ້ນຄົງຖາວອນຕະຫຼອດໄປດ້ວຍເທີ້ນ. ສະບາຍດີ.